ທັກທາຍສະບາຍດີພີ່ນ້ອງ ພົບພໍ້ກັນມື້ນີ້ແດດໂພດແດດໂພ ແດດຈົນວ່າມື່ນຫູມື່ນຕາຊິບໍ່ຂຶ້ນ ຫາກພີ່ນ້ອງພັດພະໂວມາ ພີ່ນ້ອງເອີຍ ມື້ນີ້ ພີ່ນ້ອງທັງຍາຍເຖົ້າພັດພະໂວມາ ຈັກເພິ່ນມີວຽກຈັ່ງໃດ. 100 ວັນພັນປີບໍ່ເຫັນມາຄົບໜ້າຄົບຕາ ມື້ນີ້ພັດວ່າມາຄົບເບິດທັງລູກທັງເຕົ້າທັງແມ່ທັງຫຼານ. ພີ່ນ້ອງ ໃຫ້ຢູ່ດີມີແຮງ. ພຸ້ນນະ ໃຫ້ຢູ່ດີມີແຮງແຫຼະ. ພາກັນໄປຫຍັງເກາະດຽວນີ້ນະ ແຂ້ງແດດຂຽວ ມາຫາແມ່ໃຫຍ່ ຂຽວແດດຂຽວນາຍມານີ້. ໂອ້ ແຂນຫຼານສາວເພິ່ນ. ໂອ້ ໂຊກໝານ. ເອີ ໂຊກໝານໃນມື້ 13 ນີ້. ພຸ້ນນະ ໂອ້ຍ ວ່າເປັນຕາດີໃຈນຳຫຼານແທ້ບາດນີ້. ເອີ ດີອີ່ຫຼີຫັ້ນແຫຼະ ມີຜູ້ມີທີມເຮີ້ຍ. ບ້ານໃດເກາະສີ? ນາຫວາ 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 ນາພອງ. ໂອ້ ໄດ້ຜົວຜູ້ໄທຕິສີ ຄືດວງດີແທ້ໄດ້ຜົວຜູ້ໄທ. ໄປພໍ້ກັນໃນໃສດຽວນີ້? ໂອ້ຍ ນຳໂທລະສັບນີ້ແຫຼະ. ໂອ້ຍ ມັນຄືນຳແນວລະສາວແທ້ ລະສາວກໍພໍ້ໃນໂທລະສັບ ມຶງກໍພໍ້ໃນໂທລະສັບອີກເນາະ. ພໍ້ໃນໂທລະສັບ. ໂອ້ຍ ມັນສຳຄັນໃນໂທລະສັບນີ້ໄດ໋. ເອີ ຈັກປີແລ້ວຜູ້ບ່າວນະ? 28 29. ໂຕເດ້ສະ? 25. ເອີ ແນ່ ກໍຫຼຸດລື່ນກັນຢູ່ເດ້ເນາະ ສ່ຳອ້າຍສ່ຳນ້ອງເນາະ. ພໍດີແຫຼະ ເປັນເຮືອນເປັນຊານ. ເຂົາໂສດ ແຕ່ວ່າຄືໂສດ. ໂອ້ ຍາຍນີ້ສຳພາດປະຫວັດຫຼານເຂີຍອີກ ໂສດບໍ່ຫຼືໂສດລາວວ່າ. ເອີ ກໍແນວນີ້ແຫຼະ ກໍຖາມລູກຖາມເຕົ້ານັ້ນແຫຼະ ຄອງແນວຢາກໃຫ້ໄດ້ ໃຫ້ມີຢູ່ມີກິນ. ເອີ ໃຫ້ເປັນຄອບຄົວ ສ້າງຄອບຄົວ ສ້າງລູກປຸກຂຶ້ນໃຫ້ລວຍ ລວຍໆ. ເອີ ໄປຫາພໍ່ໃຫຍ່ຄຳອອກ ພໍ່ໃຫຍ່ອັນນະ ພໍ່ໃຫຍ່ຄຳມ່ວນລາວວ່າມື້ອື່ນ ມື້ 13 ລາວວ່າ. ມື້ນີ້ເທົ່າໃດແຫຼະເຖົ້າ? ມື້ນີ້ 10 ຄ່ຳ. ມື້ອື່ນນີ້ບໍ່ຜູກແຂນນີ້? ມື້ 13. ໂອ້ຍ ມື້ນີ້ 10 ເນາະ. ມື້ຂຶ້ນລາວວ່າ ມັນບໍ່ແມ່ນມື້ລົງລາວວ່າ. ເອີ ດີຢູ່ລາວວ່າ. ເອີ ເອີ ເອີ. ຫາມື້ 13 ເດີ. ມື້ງາມຍາມດີ. ມື້ 14 ມັນຢາກຊົນໂພນລາວວ່າ. ເອີ ງາມຍາມດີແລ້ວ. ເອີ ເອີ ມື້ຂຶ້ນໂລດລາວວ່າ ພໍດີງາມຄັກປານຫຍັງລາວວ່າ. 14 ນີ້ມັນຢາກຊົນໂພນ ມັນຢາກມີ ເອົາເມືອເຮືອນບໍ່ ຫຼືໄປສູ່ ຫຼືເປັນແນວໃດ? ສູ່ນີ້ແຫຼະ. ເອົາຜົວມາເຮືອນບໍ່ ຫຼືຊິເມືອເຮືອນຜົວ? ບໍ່ຊິ ເອີ ໃຫ້ຜົວມາສູ່. ເອີ ດີ ເອີ ແລ້ວ ຍິງສູ່ຊາຍ ເອີ ຊາຍສູ່ຍິງ. ພໍ່ແມ່ເຂົາເຈົ້າຍັງເບິດຕິນະ? ຍັງເບິດ ຂາດກັນໄປເບິດແລ້ວ. ຮະ? ຂາດກັນໄປເບິດແລ້ວ. ປະຮ້າງກັນບໍ່? ພໍ່ແມ່ຍັງເບິດ ຫາກລູກເປັນກຳພ້າ. ເອີ ລູກກຳພ້າ ພໍ່ແມ່ຍັງເບິດເນາະ. ເອີ ລູກກົກເຂົາເຈົ້າບໍ່? ລູກຜູ້ດຽວ ລູກຜູ້ດຽວ. ຕາຍ. ເອີ ແມ່ກໍພຸ້ນນະ ລູກສາວກໍ ທັງອັນນີ້ກໍສາວດຽວ ທັງນັ້ນກໍຊາຍດຽວ. ໄດ້ 6-7 ປີ. ໃຜ? ໄປພັກຄອງ ແລ້ວກໍເອົາຜົວຢູ່ໜອງຄາຍເລີຍ. ເອີ ແມ່ອັນໃດ? ເອີ ພໍ່ກໍມາເອົາອັນເມຍໃຫ້ມ່ວງນີ້ເດ້. ບໍ່ ດອງເຈົ້ານະ ໃນແຄມຮ້ານບໍ່ຕາຍ ຮ້ານຄ້າໃຫ້ບໍ່ຕາຍ ບ່ອນສອນແຕ່ງລົດນີ້ເດ້. ເຈົ້າວ່າປູກຢາເມົານະບໍ່? ເຮືອນເຖົ້າປູກຢາເມົານະ. ເອີ ໝົກນັ້ນແຫຼະ. ເອີ ຄຸ້ມນະ ສອງຫຼັງນະ ຈັກຫຼັງໃດແທ້? ເອີ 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 ລາວມາເອົາເມຍໃໝ່. ລາວເອົາເມຍໃໝ່. ບັດນີ້ນັ້ນຢູ່ນຳໃຜ ລູກເຂີຍເຈົ້ານະ? ມັນໄປຢູ່ນຳຍ່າເຂົາ. ເອີ ຢູ່ນຳຍ່າ ບໍ່ໄດ້ໄປຢູ່ນຳພໍ່ ບໍ່ໄດ້ໄປຢູ່ນຳແມ່ ຢູ່ນຳຍ່າ. ຢູ່ນຳຍ່າ. ເອີ ແບບບໍ່ໄປນຳໃຜເນາະ ນຳພໍ່ກໍບໍ່ໄປ ນຳແມ່ກໍບໍ່ໄປ. ຍັງເບິດ. ຍ່າເຖົ້ານະກໍຍັງບໍ່? ປູ່ກໍຍັງ? ຍັງ. ແມ່ ເອີ ແມ່ເຈົ້າ. ເອີ ເອີ ໂອ້ຍ ຂາດຄ່າລາຄາແລ້ວລູກສາວດຽວນີ້. ຖ່າຍຄລິບຕໍ່ໄດ້ນີ້ນະ ເທົ່າໃດຂາດຄ່າລາຄານະ? ຫຼາຍດອກ ຕໍ່ຄົນກໍບໍ່ມີ. ເອີ ເອີ ປະມານ 2-3 ໝື່ນນີ້ແຫຼະ. ຂຶ້ນພ້ອມເບິດບໍ່? ບໍ່ ມັນບໍ່ມີໃຜເດ້ ເຂົາກະ ທາງນີ້ກໍຢາກໄດ້ຄົນບັດນີ້ ຈັກໄດ້ບໍ່ໄດ້. ບໍ່ແລ້ວ ທາງຊຸມເຈົ້ານີ້ກໍຢາກໄດ້ຜູ້ພາເຮັດພາສ້າງ ບໍ່ມີສະກັນ. ເອີ ຄັນເຮົາປັກແບນ ເຮົາກໍບອກໃຫ້ບໍ່ຖືກ. ເຮົາກໍບໍ່ມີ ເນາະ ຈັກຊິຫາມາແຕ່ໃສ. ບໍ່ມີ ຊິວ່າທາງນີ້ມີກວ່າເຂົາກໍບໍ່ມີ. ເອີ ວ່າເຂົາມີກວ່າເຮົາກໍບໍ່ມີບໍ? ນີ້ລະ ຢ່າເທົ່ານັ້ນແຫຼະ. ເອີ ບໍ່ໄດ້ມີຄຳມີຫຍັງບໍ? ແມ່ນແລ້ວ. ເອີ ເອີ ຄົນເອົາກັນນີ້ແຫຼະ. ເອີ ຄົນກໍບໍ່ມີໃສ່ກັນເດ້. ເອີ ເພິ່ງອີງກັນໄປນີ້ແຫຼະເນາະ. ອັນຊິວ່າທາງນີ້ເລີນກໍບໍ່ເລີນ ທາງນີ້ວ່າທາງນັ້ນເລີນກໍບໍ່ເລີນ. ສອງບໍ່ ຫຼື ສາມ ສະຫຼຸບແລ້ວນະ? ໃສ? ຄ່າດອງນະ. ສາມ. 30,000 ທອດເດ້. ທອດ 10,000 ເອີ ຫາກເວົ້າກັນແລ້ວແມ່ນບໍ່ເຖົ້າແກ່ນະ? ເອີ ເວົ້າແລ້ວກັບປະຕຸ້ຍເວົ້າແລ້ວ. ເອີ ເຂົາມາໄຂວ້ມາຫຍັງກັນແລ້ວເບິດແລ້ວ. ມີແຕ່ໄປຜູກແຂນແລ້ວສົ່ງໂລດມື້ອື່ນນີ້ນະ ຍໍຄັນຄໍແລ້ວສົ່ງບໍ່? ມື້ 13 ພຸ້ນ. ເອີ ມື້ 13 ນັ້ນແຫຼ້ວ. ກິນໝູເອີຍ. ຍໍຄັນຄໍແລ້ວສົ່ງເລີຍບໍ່? ເອີ ຮີດຄອງແກ້ວສິນດອງນັ້ນແລ້ວ ເວົ້າກັນແລ້ວເບິດແລ້ວ. ເອີ ແນວນັ້ນແຫຼະມັນຈັ່ງສຳບາຍ ຮອດມື້ແລ້ວກະເວົ້າຕົກແຕກກັນ ແລ້ວກະຍໍຄັນຄໍ ແລ້ວກະແລ້ວໂລດ ມັນຈັ່ງບໍ່ຍາກຫຍ້ອງໆແຫຍ້ງໆ. ເອີ ເງິນກໍຂຶ້ນພ້ອມ. ຜູ້ບາງຄົນນັ້ນມີແຕ່ວ່າຊິເອົາກັນ ຊິເອົາກັນ ຫາບໍ່ໄດ້ເວົ້າຫຍັງໂລດ ບັດຮອດມື້ມາແລ້ວຕໍ່ກີ້ຕໍ່ກີ້ ຂໍກັນຈົນວ່າບໍ່ລາບບໍ່ລື່ນ ເອົາໄປມາ. ດີແລ້ວ ດີແລ້ວ ອັນນີ້ເວົ້າຕົກແຕກກັນແຫຼະ. ພໍດີງາມນະ. ເວົ້າພໍດີງາມ ທາງນັ້ນກໍພໍດີ ຢາກບໍ່ຜືດບໍ່ຫຍັງ ພໍດີສະເໝີ. ພໍດີ. ຮີດຄອງທຳນອງກໍບໍ່ໄດ້ມັດໄວ້ນີ້ບໍ່? ບໍ່. ກໍແດ່ວຄວາຍໜຶ່ງໂຕອີກ. ໂອ້ຍ ກໍມີແຕ່ວ່າມັດໄວ້ນັ້ນນະ. ບໍ່ ມີແຕ່ງົວສິນຫ້າ ເພິ່ນວ່າ. ຄວາຍທຸນບໍ່ມີບໍ່? ເຂົາບໍ່ມີເນາະ. ເສຍໄດ້ ແລ້ວມັນບໍ່ມີເນາະ. ມາຄູນນຳເຮົາກໍ ເອົາງົວແທນເຮົາກໍໄດ້. ເອີ ເອີ ນັ້ນແຫຼະ. ເປັນຫຍັງນາງເອີຍ ງົວລອກຄອກກໍໄດ້ ມາໂພສີຈູງ ໂພສີ ກັນດີນຳກັນນະ. ເອີ ເອີ ຄັນໝັ້ນຄັນຍືນນຳກັນ ຄັນດີນຳກັນ. ຮະ? ຫຍັງກໍສີ? ວ່າບໍ່ໄດ້ຜົວຢູ່. ຄິດວ່າຊິບໍ່ໄດ້ແລ້ວແມ່ນບໍ່? ປ້າໂຕ ດີ ມັນໄຫ້ດີໃຈໄດ້ຜົວບໍ່ ຫຼືແນວໃດກໍດຽວນີ້? ບໍ່ແລ້ວເພິ່ນມາລອງກອງແກງເອົາ. ຄຳຖ້າອີ່ຫຍັງບັດນີ້? ໄປຖ້າເຂົາ. ຮະ? ໄປຖ້າເຂົາ. ຖ້າເຂົາວ່າແນວໃດນະ? ເອີ ວ່າເຮັດຫຍັງ? ເງິນຜູ້ດຽວ ຊິໄປຫຼິ້ນນຳເດີ. ໂອ້ຍ ຢ່າມາຫາເວົ້າໄດ້ເຮົາວ່າ. ຢ່າຖ້ານະເຮົາວ່າ. ຖ້າໃຈລະຂຶ້ນມາໂລດ ແລ້ວບໍ່ຂຶ້ນມາບໍ່ເມືອ. ຂຶ້ນມາເພິ່ນບໍ່ເມືອບັດນີ້ ຕາຍ. ເປັນຫຍັງຄັນຖ້າເນາະ. ເອີ ໄກກັນແທ້ບໍ່ ບ້ານນາຫວາກັບໜອງຫອຍປັງ? ບໍ່ໄດ້ເຄີຍໄປຈັກເທື່ອບ້ານນາຫວາ. ໄກເນາະ ມັນກໍ ກໍບໍ່ໄດ້ໄກປານໃດ ກໍບ້ານສອງເມຍຕິເນາະນາງ. ມັນກໍບໍ່ໄດ້ໄກ ມັນກໍບໍ່ໄກ. ເອີ ແກ່ລູກຫຼານເຮົານັ້ນແຫຼະ. ລູກຫຼານມັນບໍ່ຕ້ອງມາເມຍນັ້ນແຫຼະ. ເອີ ພີ່ນ້ອງທັງດອງທັງນັ້ນ ມັນປາແລ້ວເນາະ. ປາກັນແລ້ວກັບເມຍ ໃສ່ບັກໝ່ຳນະ. ຫັ້ນເດ້. ບັດຜົວເຮົາເປັນຫຼານອັນນັ້ນເດ້ ເມຍບໍ່ຕ້ອງນະ. ເອີ ໄປໂຮງຮຽນບໍ່ຫຳ? ເອີ ໄປຊະ ມັນຈັກໂມງແລ້ວນີ້? ເມືອພຸ້ນກໍ ບ່າຍໂມງເຄິ່ງແລ້ວພໍດີ. ໃກ້ໆນ້ອງໝ່ຳເນາະ. ບໍ່ໄດ້ໄປໂຮງຮຽນຊ້ຳບໍ່ໝ່ຳ? ເມືອພຸ້ນລະບໍ່ໄປໂຮງຮຽນເລີຍບໍ່? ຍັງມາເຂົ້າຢູ່ຕິ. ໃຜມາສົ່ງມັນຊະ? ມັນມາ ມື້ນີ້ກໍໄປເຂົ້ານຳກັນແຫຼະ ເຂົາກໍພ້ອມ. ແນ່ ໃຜມາສົ່ງມັນຊະ ມາແຕ່ບ້ານຫ້ວຍປັງພຸ້ນ? ມັນມາ ພໍ່ມັນມານຳເຮົານີ້ແຫຼະ. ເອີ ຊຸມເຈົ້າມາເຮັດວຽກຫັ້ນເນາະ. ມື້ລອບແລງຊິໄປນຳແມ່ນີ້. ແມ່ຊິລົງ ມື້ 13 ມື້ 13 ມື້ນີ້ 10 ເນາະ ອີກສາມມື້ເນາະ ເບິ່ງ ມື້ທີສາມກໍແມ່ນ 10 ຈັນ 11 ຄານ 12 ພຸດ 13 ພະຫັດ ມື້ວັນພະຫັດເນາະ. ເອີ ແລ້ວໃສ ມຶງຊິມາເອົາອັນແມ່ເຖົ້າໄປບໍ່? ເດ້ ແລ້ວຊິໄປໄດ້ ຊິໄປລູກຫຼານນີ້ແລ້ວ. ເອີ ແລ້ວວ່າອີຊີຊິມາສອນເນາະ ຄອກມອກ ຄອກມອກໄປວ່າຊິ ກໍໄດ້ວ່າເນາະ. ບໍ່ແມ່ ເຈົ້າຊິໄປບໍ່ແມ່? ບໍ່ ມີລົດມີໂກ້ກໍໄດ້ ຊິຂີ່ໄປແລ້ວກໍປວດແຂ້ງປວດຂາ. ບໍ່ແຫຼະ ຂີ່ລົດໄຖໄປກໍໄປບໍ່ໄດ້ດອກ. ຂີ່ລົດຫຍັງກໍໄປບໍ່ໄດ້ເດ້ນີ້ ແບບ ເອີ ລາວແບບ ໃຈບໍ່ເຕັມຮ້ອຍ. ເອີ ລູກຫຼາຍແຫຼະນາງເອີຍ. ເວົ້າເພື່ອນຍ່າແກ່ຫັ້ນ ກໍລຸ້ນທາງແມ່ເຖົ້າ ພໍ່ເຖົ້າອັນນີ້ພຸ້ນແຫຼະ. ຍ່າແກ່ຫັ້ນໃດ ປະມານລຸ້ນນີ້ບໍ່? ລຸ້ນອັນພໍ່ເຖົ້າອັນນີ້ເດ້ ພໍ່ເຖົ້າເປ. ໂອ້ ລຸ້ນອ້າຍລາວອີກ. ເອີ ເອີ ເຂົາເຈົ້າໝັ້ນຍືນເນາະ ຜູ້ໄທເນາະ ຍັງເບິດ. ເອີ ລູກຊາຍດຽວ ບັດນີ້ທາງນັ້ນນີ້ກໍລູກສາວດຽວອີກ. ໂອ້ ດຽວຕໍ່ດຽວ ມູນຂອນເລີຍເນາະສູ. ນາງຢູ່ໄປທາງພຸ້ນ ທາງຂຶ້ນສະພາ ພໍ່ຮ້າງຊັ້ນບໍ່ຊິ? ພໍ່ຮ້າງ. ເອີ ລູກໄດ້ມີຢູ່ບໍ່ລູກ? ເອີ ພໍ່ຮ້າງບໍ່ມີລູກ ໄຄຢູ່ດອກ ພໍ່ຮ້າງບໍ່ມີລູກ. ມີກະຢ່າມັນຕາມມານີ້ ຄືບໍ່ໃຊ່ລະ. ເອີ ມັນຕາມມາຄືບັກໝ່ຳ. ເອົາໄປເອົາເຂົ້າປຽກມາໃຫ້ແມ່ກິນກ່ອນ.